ໜໍ່ໄມ້ໄລ່ ກະດູກໝູຂອງເຮົານີ້. ເມຍຈະໃສ່ປາແດກພີ່ນ້ອງ. ຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລະກະສະຫວັດດີເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງເນາະ. ແລະກະສຳລັບແລງມື້ນີ້ແມ່ນຂ້ອຍຊິພາທຸກຄົນມາເບິ່ງ ເຮົາຊິມາເຮັດອາຫານແລງ ເພາະວ່າຕອນນີ້ກະເມຍໜຶ້ງເຂົ້າ ກຳລັງໜຶ້ງເຂົ້ານີ້ ແລະກະຫຼັງຈາກເຮົາໜຶ້ງເຂົ້າແລ້ວ ເຮົາກະຊິມາເຮັດອາຫານແລງເລີຍເນາະ. ກໍຄືມື້ນີ້ນີ້ເຮົາມີກະດູກໝູເນາະພີ່ນ້ອງເນາະ ກະດູກໝູ ແລະມີໜໍ່ໄມ້ອີກ ໜໍ່ໄມ້ທີ່ທາງປ້າເພິ່ນໃຫ້ເນາະ ຫຼືວ່າພີ່ນ້ອງທາງເມຍເພິ່ນມາໃຫ້ ກໍເລີຍຊິເອົາໜໍ່ໄມ້ຫັ້ນ ແລ້ວກໍມາແກງໃສ່ກະດູກໝູເນາະ ຊິລອງເຮັດແກງໜໍ່ໄມ້ ເພາະວ່າ FC ຫຼາຍຄົນຄອມເມັນບອກໃຫ້ເຮັດແກງໜໍ່ໄມ້ ເພາະວ່າທຸກຄັ້ງທີ່ບ່າວຍືງໄປຫາໜໍ່ໄມ້ນີ້ແມ່ນບໍ່ເຄີຍໄດ້ເຮັດແກງໜໍ່ໄມ້ ມີແຕ່ຫາໜໍ່ໄມ້ແລ້ວກໍຕົ້ມແບບເຮັດຊຸບເຮັດຫຍັງ ຈ້ຳແຈ່ວປະມານນັ້ນແຫຼະ. ກໍເລີຍມື້ນີ້ຊິລອງເຮັດແກງໜໍ່ໄມ້ໃຫ້ທຸກຄົນເບິ່ງເນາະ ເຖິງວ່າຈະບໍ່ຖືກສູດຖືກອີ່ຫຍັງກໍຕາມ ບ່າວຍືງກໍຊິເຮັດຕາມຢູ່ບ້ານເຮົາເຄີຍເຮັດກິນນີ້ແຫຼະ ວ່າຊິເຮັດແບບໃດແກງໜໍ່ໄມ້ຂອງເຮົາເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ນີ້ແຫຼະໜໍ່ໄມ້ຂອງເຮົາພີ່ນ້ອງ ໜໍ່ໄມ້ໄລ່ ອັນນີ້ແມ່ນເມຍແຊ່ໄວ້ໃສ່ນ້ຳເຢັນລຽບຮ້ອຍ ເຮົາຕົ້ມລຽບຮ້ອຍນີ້ມັນຈືດແລ້ວ ເຮົາແຊ່ໄວ້ໃສ່ນ້ຳເຢັນ ແລ້ວເຮົາຊິເອົາມາຜ່າຈັກໜ້ອຍເນາະ ຕົວໃດມັນໃຫຍ່ ເຮົາກໍຜ່າອອກອີກ. ອັນນີ້ແຫຼະພີ່ນ້ອງ ກະດູກໝູຂອງເຮົານີ້ ກໍມີຢູ່ຊີ້ນຕິດກະດູກນີ້ ນີ້ ແລ້ວກໍນີ້ແມ່ນເນື້ອສົດເລີຍນີ້. ເຮົາຊິມາຕັດຈັກໜ້ອຍນະ ຫຼືວ່າຊິຕັດເຄິ່ງບໍ່ ເພາະວ່າມັນແຂງໃນກະດູກແບບນີ້ນະ ຕັດເຄິ່ງເຄິ່ງບໍ່. ຊີ້ນນີ້ເຮົາກໍຊອຍ ລອງມາແກງພີ່ນ້ອງເນາະ ແກງໜໍ່ໄມ້. ອັນນີ້ເຮົາຈະຕັດກະດູກຂອງເຮົາກ່ອນ ເພາະວ່າເຂົ້າອັນນີ້ກໍຍັງບໍ່ທັນສຸກ ຕັດໄວ້ກ່ອນເນາະ. ຕັດແບບໃດດີ ຊິຕັດເຄິ່ງໆບໍ່ພີ່ນ້ອງເນາະ ຊິຕັດສັ້ນໆກໍມັນບໍ່ໄດ້ອີກ ມັນແຂງໃນກະດູກມັນ. ຕ້ອງຂໍອະໄພນະພີ່ນ້ອງເນາະ ກ້ອງມັນຈະສັ່ນ ເພາະວ່າບ່າວຍືງຕັ້ງທາງໜ້ານີ້ ແຕ່ວ່າເວລາເຮົາຕັດອີ່ຫຍັງແບບດັງໆ ມັນຈະສັ່ນທາງນັ້ນ ສະທ້ອນ. ເບິ່ງ ລອງຕັດສ່ຳນີ້ໄດ້ບໍ່? ໄດ້ຢູ່ພີ່ນ້ອງ ຕັດເອົາສ່ຳນີ້ແຫຼະ ວ່າປະແບບນີ້ມັນຍາວອີກເນາະ. ຕອນນີ້ກໍລຽບຮ້ອຍ ເຮົາຕັດເນາະ ກະດູກຂອງເຮົາ. ບັດນີ້ເຮົາຊິຊອຍຊີ້ນອີກເນາະ. ຄຽງອັນນີ້ນີ້ສະເພາະເຮົາຕັດກະດູກແບບແຂງໆເນາະ. ແຕ່ວ່າຊອຍນີ້ກະກະເທີນແຫຼະ ຊອຍໃສ່ຄຽງນີ້ເລີຍພີ່ນ້ອງເນາະ. ເຖິງວ່າຈະດຳມັນກະບໍ່ໄດ້ເປື້ອນເນາະ ຄຽງອັນນີ້ເນາະພີ່ນ້ອງ. ຄຽງເກົ່າອັນນີ້. ຕົວໃດມັນຈະໃຫຍ່ ເຮົາຜ່າເຄິ່ງອີກເນາະພີ່ນ້ອງເນາະ. ໜໍ່ໄມ້ເມື່ອກີ້ກະຫຼາຍເຕີບ ເຮົາເອົາໄວ້ອີກເຄິ່ງໜຶ່ງພີ່ນ້ອງເນາະ. ເອົາສ່ຳເຮົາເອົາມາແກງເນາະພີ່ນ້ອງເນາະ. ເຂົ້າຂອງເຮົາກະສຸກລຽບຮ້ອຍນີ້ ພໍດີເມຍມາ ແຕ່ໄປຫາເຄື່ອງປຸງທີ່ເຮົາຈະເຮັດແກງໜໍ່ໄມ້ນີ້ແຫຼະ. ເມຍຈະຊ່ວຍເຂົ້າເລີຍ. ເຂົ້າອັນນີ້ແມ່ນເຮົາປົ່ນມັນພີ່ນ້ອງເນາະ. ກະມີ FC ບາງຄົນວ່າເປັນຫຍັງບ່າວຍືງຄືວ່າປົ່ນມັນເນາະ ບໍ່ເຂົ້າໃຈປົ່ນເຮັດຫຍັງ. ກະຄືບ່າວຍືງກະເຄີຍເວົ້າໄປແລ້ວ ແຕ່ວ່າບໍ່ເປັນຫຍັງ ເພາະວ່າເປັນ FC ໃໝ່ນີ້ເຂົາເຈົ້າບໍ່ຮູ້ເນາະ. ຄືເຮົາປົ່ນເຂົ້າແບບນີ້ນີ້ ເຮົາເອົາມັນມາປົ່ນກັບເຂົ້ານີ້ແມ່ນເຮົາຈະເພີ່ມປະລິມານເຂົ້າຂອງເຮົາ ເພື່ອໃຫ້ເຂົ້າຂອງເຮົາມັນໄດ້ຫຼາຍເນາະ. ເພາະວ່າກິນແຕ່ເຂົ້າໜຽວແບບບໍ່ປົ່ນມັນນີ້ມັນບໍ່ພໍກິນເນາະ. ເລີຍເຮົາຕ້ອງເອົາມັນນີ້ມາປະສົມກິນ ເພື່ອປະຢັດເຂົ້ານັ້ນແຫຼະ. ຖ້າວ່າກິນແຕ່ເຂົ້າໜຽວສົດໆນີ້ ບໍ່ພໍກິນ ບໍ່ກຸ້ມກິນເນາະ. ໃສ່ນ້ຳພີ່ນ້ອງ ນ້ຳທີ່ເຮົາຈະແກງໜໍ່ໄມ້. ທຸບຫົວສີໄຄ. ໃສ່ ເມຍຈະຕຳເຂົ້າເບືອ ຊິປາດເອົາວ່າໝາກອຶໜ້ອຍໜຶ່ງພີ່ນ້ອງ ເພີ່ມສີສັນຂອງໝາກອຶ. ບັນຍາກາດນີ້ຊິມືດໆແຫຼະພີ່ນ້ອງ. ນ້ຳກະຟົດ ເຮົາໃສ່ຫົວສີໄຄ ແລ້ວກະໃສ່ກະດູກໝູຂອງເຮົາເລີຍພີ່ນ້ອງເນາະ. ຕົ້ມກະດູກໝູກ່ອນເນາະພີ່ນ້ອງເນາະ. ວ້າວ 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 ເບບີຈ໋າ ເຮົາຈະເອົາໃບຜັກຂະມາຕຳເນາະ ກໍຄືໃບຜັກຂະອັນນີ້ມັນແກ່ນະພີ່ນ້ອງເນາະ ເພາະວ່າຍອດຕົວອ່ອນບໍ່ມີແລ້ວ ເພາະວ່າມີຄົນເອົາແລ້ວ ຍອດອ່ອນ ກໍເລີຍເອົາຍອດສີແກ່ໆນີ້ແຫຼະ ແຕ່ວ່າກໍບໍ່ແກ່ປານໃດດອກ. ເຮົາຊິມາຕຳປົນກັບເຂົ້າເບືອ ແລ້ວກໍໃສ່ນີ້ ໃບໝາກບວບເນາະ ໄດ້ຍາວຢູ່ແນ່ເລີຍນະ. ເຮົາຈະຕຳບົດເລີຍພີ່ນ້ອງ. ນີ້ຕົ້ມກະດູກໝູຂອງເຮົາ. ແບບໃບຍານາງ ໃບຍານາງເຕັມ. ໃສ່ພິກນະພີ່ນ້ອງ ສີ່ໜ່ວຍ ຈົນມັນຂຽວແລ້ວ ເຮົາຕຳໃບໝາກບວບກັບຜັກຂະ. ໂອ້ຍ ແປດ ນີ້ມັດ ໃສ່ໝາກພິກສີ່ໜ່ວຍກໍພໍ ເພາະວ່າຈັກໜ່ອຍເຮົາໃສ່ພິກໜ່ວຍອີກເນາະ. ດິບ ເຮົາໃສ່ພິກກາຂຽວ ບໍ່ແມ່ນພິກດິບ ພິກຂຽວໃສ່. ບາດນີ້ເຮົາຈະໃສ່ນ້ຳເນາະພີ່ນ້ອງເນາະ ໃສ່ອີກເນາະ ແລ້ວຈຶ່ງມາຂະລົນໄດ້ແລ້ວ. ເອົາຂະລົນບາດນີ້. ເອົາ ແຕ່ອັນນີ້ນະ. ຈະຕຳປົນເຂົ້າເບືອພີ່ນ້ອງ. ບາດນີ້ເຮົາຈະປຸງເກືອແປ້ງນົວ. ເກືອນີ້ບໍ່ໃສ່ຫຼາຍ ເພາະວ່າຈັກໜ້ອຍເຮົາຍັງໃສ່ປາແດກອີກ. ນ້ອງພອຍນີ້ກິນເຂົ້າກ່ອນແຫຼະ. ບາດນີ້ເຮົາຈະໃສ່ໝາກອຶເນາະ ຕົ້ມໝາກອຶກັບໜໍ່ໄມ້ເນາະກ່ອນເນາະ. ສ່ວນເຂົ້າເບືອຫຍັງທີ່ເຮົາຕຳເມື່ອກີ້ນີ້ໃສ່ນຳຫຼັງກໍໄດ້ເນາະ. ຕົ້ມພວກນີ້ກ່ອນ ໃສ່ໜໍ່ໄມ້ບາດນີ້. ເກືອ. ບາດນີ້ເຮົາຈະໃສ່ລູກໂດດພີ່ນ້ອງເນາະ. ນີ້ ປະມານນີ້ແຫຼະ ໃສ່ພໍແຫຼະ. ໃສ່ປາແດກພີ່ນ້ອງ. ມື້ນີ້ເຮົາຊິມາໃສ່ເຂົ້າເບືອຂອງເຮົາເລີຍ. ອ່ະ ໃສ່ລົງເລີຍຊະພີ່ນ້ອງ. ໂອ້ ຂຽວເລີຍພີ່ນ້ອງ ເຂັ້ມຂຸ້ນຂະໜາດນ້ຳ. ໂອ້ ເຂັ້ມຂຸ້ນເລີຍພີ່ນ້ອງເອີຍ. ຫອມຂະໜາດພີ່ນ້ອງ. ຫອມຜັກຂະ. ຈັກໜ້ອຍເຮົາຊິໃສ່ຂະແຍງອີກເນາະພີ່ນ້ອງເນາະ. ສູດບ່າວຍືງຕ້ອງໃສ່ຂະແຍງອີກນຳ. ສຸດທ້າຍນີ້ເຮົາຈະໃສ່ຜັກຂະແຍງ ຖືວ່າລຽບຮ້ອຍ ການແກງແກງໜໍ່ໄມ້. ໃສ່ຂະແຍງພີ່ນ້ອງ ລຽບຮ້ອຍ ແກງໜໍ່ໄມ້ແບບບ້ານໆເນາະ. ໂອ້ ພີ່ນ້ອງເອີຍ ຊ່ຳໆເລີຍ. ນ້ອງພອຍກິນບໍ່ແກງໜໍ່ໄມ້? ກິນບໍ່? ບໍ່ກິນ. ສອງຖ້ວຍເລີຍ ຕັກນີ້ແບ່ງໃຫ້ພໍ່ແມ່ເນາະ. ອັນນີ້ແມ່ເອົາໄປໃຫ້ພໍ່ແມ່ເລີຍຖ້ວຍໜຶ່ງ. ຕອນນີ້ກະລຽບຮ້ອຍ ແຕ່ງເຂົ້າຂອງເຮົາ ແກງໜໍ່ໄມ້ໃສ່ກະດູກໝູພີ່ນ້ອງ. ສຳລັບອາຫານແລງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ມື້ນີ້ເຮົາຈະລົງມືກິນເຂົ້າແລງເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າແລງນຳກັນ. ເອົາ ນ້ອງພອຍ ເອີ້ນນ້ອງປ້າກິນເຂົ້າ ແລງນຳກັນ. ມື້ນີ້ກິນອີ່ຫຍັງ? ແກງອີ່ຫຍັງອັນນີ້? ແກງຫຍັງ? ແກງໜໍ່ໄມ້. ແກງໜໍ່ໄມ້ ບໍ່ແມ່ນແກງໝໍ້ໄມ້ ແກງໜໍ່ໄມ້. ແກງໜໍ່ໄມ້. ເອົາ ກິນ. ແຫ້ນ ແຫ້ນ ກິນແຕ່ຊີ້ນ ນີ້ ນີ້ ຕົວນີ້ຊີ້ນ ເອົາ ກິນເລີຍ. ຂະໜາດດີ ຂະໜາດຄຳຈາ. ດົນເທື່ອໜຶ່ງໄດ້ກິນອາຫານແບບນີ້ ອາຫານແບບລາວໆ ແຫຼະ ເອີ້ນແກງໜໍ່ໄມ້. ເອົາ ມັນຕ້ອງຫ່າງ.